ໜອງຕາເລີນີ້ຈະມີຈຸດໃຫ້ເຮົາໄດ້ມານັ່ງແຄມປິງຫຼາຍບ່ອນ. ແຕ່ລະຈຸດຂອງໜອງຕາເລີ ເວລາເຮົາເຂົ້າມານີ້ ບັນຍາກາດໃນການຊົມວິວຂອງໜອງຕາເລີນີ້ມັນຈະຕ່າງກັນ. ສິ່ງທີ່ຄືກັນກໍຄືເຮົາຈະໄດ້ເຫັນໜອງນ້ຳແບບນີ້ ໜອງຕາເລີແບບນີ້ ໃຫຍ່ກວ້າງແບບນີ້ເລີຍ. ໂດຍສະເພາະຕອນແລງໆ ແດດມັນກຳລັງລົງຫັ້ນນະ ຊ່ວງນັ້ນຈະເປັນຊ່ວງທີ່ງາມທີ່ສຸດ. ໜອງຕາເລີນີ້ເປັນໜອງທີ່ມີຄວາມຫຼາກຫຼາຍທາງດ້ານທິວທັດ. ໃນແຕ່ລະບ່ອນ ໃນແຕ່ລະຈຸດ ມັນກະຊິໃຫ້ຄວາມສວຍງາມແຕກຕ່າງກັນໄປ ຂຶ້ນຢູ່ກັບວ່າໃຜມັກຈຸດໃດ. ໜອງຕາເລີນີ້ ຂ້ອຍມາຄັ້ງນີ້ນີ້ເປັນຄັ້ງທີສອງແລ້ວ. ຖ້າວ່າມີເຮືອແບບນີ້ນະ ຂີ່ມາກາງນ້ຳນະ ເວລາຖ່າຍຮູບນີ້ໂຄດງາມເລີຍ. ນ້ຳນີ້ເວລາເຮົາເບິ່ງຢູ່ແຄມມັນອາດຈະບໍ່ໃສບໍ່ສະອາດ ແຕ່ວ່າມາຢູ່ກາງນະໂຄດໃສ. ນີ້ ນ້ຳບໍ່ໄດ້ເປື້ອນເລີຍຢູ່ກາງ ເພາະວ່າມັນຈະມີພວກຫຍ້າພວກຫຍັງ ມັນກໍບຳບັດນ້ຳໄປໃນໂຕເລີຍ. ທີ່ສຳຄັນຄືບ່ອນນີ້ຄິດວ່າຍັງເປັນແຫຼ່ງນ້ຳທີ່ອຸດົມສົມບູນຢູ່ ມີປູມີປາ ມີສັດນ້ຳຫຼາຍໆຊະນິດ ທີ່ໃຫ້ປະຊາຊົນເຂດນີ້ຍັງທຳມາຫາກິນໄດ້. ແລະ ຂ້ອຍກໍຫວັງວ່າໜອງແຫ່ງນີ້ຈະຖືກຮັກສາຄວາມສົມບູນແບບນີ້ໄປດົນໆ ເພື່ອໃຫ້ໄດ້ມາຊົມບັນຍາກາດທີ່ຢູ່ໃກ້ຕົວເມືອງແບບນີ້. ຂ້ອຍວ່າມັນເປັນຫຍັງທີ່ສະດວກສະບາຍ ແລ້ວກະໃຫ້ຄວາມສະຫງົບທີ່ສຸດເລີຍສຳລັບໜອງໂຕນີ້. ເໝາະສົມທີ່ສຸດເລີຍສຳລັບບ່ອນພັກຜ່ອນ ມື້ເບົາໆ ມື້ສະບາຍໆ ແລ້ວກະອາກາດດີ ບັນຍາກາດດີຢູ່ນີ້ ອາກາດບໍລິສຸດດີ ມີຮົ່ມໄມ້ໃຫ້ນັ່ງ ແລ້ວກະມີແຄມນ້ຳແບບນີ້ ນັ່ງລົມພັດມາຕະຫຼອດ ເຢັນສະບາຍຂະໜາດຢູ່ນີ້. ຖ້າຜູ້ໃດຢາກສຳຜັດກັບບັນຍາກາດແບບນີ້ ວິວແບບນີ້ ໜອງນ້ຳແບບນີ້ ທຳມະຊາດຂ້າງໜອງແບບນີ້ ແມ່ນຂ້ອຍແນະນຳ ບໍ່ຕ້ອງໄປໃສໄກເລີຍ ບ້ານດົງບອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໜອງນີ້ຊື່ວ່າໜອງຕາເລີ. ໜອງໂຕນີ້ບໍລິເວນຢູ່ເທິງກາງໜອງ ມັນຈະມີດອກບົວຫຼາຍ ແລະກະງາມ ແລະມັນກະບານຢູ່ຕະຫຼອດມື້ເລີຍ. ເສຍຢ່າງດຽວຄືບໍ່ມີເຮືອພາຍໄປບ່ອນທີ່ດອກບົວມັນຂຶ້ນຫຼາຍໆ. ມີພຽງແຕ່ຊາວບ້ານເຂົາເຈົ້າຈະໃສ່ມອງຫາກິນຢູ່ໜອງນີ້ຕະຫຼອດມື້ເລີຍ ແລະນົກເປັດນ້ຳມັນກະຊິມັກລົງຢູ່ກາງໜອງພຸ້ນ. ເຊິ່ງວ່າຖ້າວ່ານັ່ງຢູ່ເທິງກາງແບບນີ້ກະໂອກາດທີ່ຈະເຫັນກະມີຢູ່ ແຕ່ມັນກະຫາກໜ້ອຍ ມັນຈະບໍ່ໄດ້ເຫັນແບບເປັນຝູງໃຫຍ່ໆຂອງມັນ. ຖ້າຫາກວ່າມີເຮືອແບບນີ້ນະ ຂີ່ໄປບ່ອນທີ່ມີດອກບົວຫຼາຍໆ ເວລາຖ່າຍຮູບນີ້ ມັນຈະເບິ່ງກາຍເປັນບຶງໜອງບົວທີ່ງາມທີ່ສຸດແຫ່ງໜຶ່ງເລີຍ.